ຂໍອະນຸຍາດເນາະ ຕວດຍ່ຽວ ຕວດເລືອດ ເອັກຊະເຣ ໄປແບບປ້ຳລາຍນິ້ວມື ປ້ຳໆໆທຸກມື້ ປ້ຳມືເສັດ ປ້ຳສີ່ນິ້ວ ແລ້ວກໍໄປຢືນຖ່າຍຮູບຕົງ ເສີຍຜົມຂຶ້ນ ໃຫ້ເຫັນໜ້າຜາກດີໆງາມໆ ຜູ້ຍິງກໍເອົາກິບເອົາຫຍັງອອກ ນັ່ງຕົງຈັ່ງຊີ້ ມອງກ້ອງຄ່ະ ມອງກ້ອງ ເຮົາກໍຊິຫຼຽວເບິ່ງກ້ອງໜ້ອຍໆນະພີ່ນ້ອງ ຕຶດ ເພິ່ນກໍຊິຈຳໜ້າຈໍເຮົາໄວ້ເນາະ ໜ້າເຮົາໄວ້ວ່າ ບັກນີ້ມຶງເຮັດຫຍັງຜິດກົດໝາຍນີ້ ຖືວ່າບໍ່ລອດ ເອົາງ່າຍຊະ ເຮັດຫຍັງຜິດກົດໝາຍນີ້ບໍ່ລອດເນາະ. ໂອ້ຍ ພໍມີບັດແລ້ວ ບາງຄົນມີບັດແລ້ວ ຮຽກຮ້ອງນັ້ນຮຽກຮ້ອງນີ້ ມັນບໍ່ແມ່ນເນາະ ມັນບໍ່ໄດ້ເນາະ. ສະບາຍດີ ສະຫວັດດີຄັບ ທ່ານຜູ້ເບິ່ງທັງຫຼາຍ ຕອນນີ້ຢູ່ກັບຊ່ອງນານາເນາະ ກະຫາຍໜ້າຫາຍຕາກັນໄປນານເດີພີ່ນ້ອງເດີ ບໍ່ນາກະບໍ່ຄ່ອຍເຮັດຄລິບເນາະ ກະຂໍໂທດຂໍອະໄພຫຼາຍໆເນາະ FC ເນາະ. ມື້ນີ້ເນາະ ບໍ່ນາກະຊິມາຕອບຄຳຖາມພີ່ຄົນນີ້ເນາະ ຂໍອະນຸຍາດເດີພີ່ນ້ອງເດີ. ເພິ່ນຖາມວ່າ MOU ສຳຄັນຢ່າງໃດຄັບ ແລ້ວກໍມາອົບຮົມແລ້ວກໍເຂົ້າມາທຳງານໄດ້ເລີຍຫຼື ຫຍັງປະມານນັ້ນເນາະ. ທີນີ້ບໍ່ນາກະຊິມາອະທິບາຍໃຫ້ຟັງຈັ່ງຊີ້ເນາະ ຕອບ ເວົ້າກ່ອນລ່ວງໜ້າເນາະ. ບໍ່ນາເອງນີ້ເຮັດບັດຖືກຕ້ອງຕາມກົດໝາຍມານີ້ກໍ 10 ກວ່າປີແລ້ວເນາະ. ແຕ່ກ່ອນນີ້ບໍ່ນາເລີ່ມເຮັດເປັນສະຕັອບເຊີວິດນະ ແລ້ວກໍເຮັດມາເລື້ອຍໆ ເລື້ອຍໆ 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 ເນາະ ຈົນລ່າສຸດນີ້ເປັນບັດໂຕນີ້ ແຕ່ບໍ່ແມ່ນບໍ່ນາໄປຮັບໄດ໋ ເປັນບັດໂຕນີ້ທີ່ມັນເບິດຫັ້ນນະພີ່ນ້ອງ. ບັດໂຕນີ້ເບິດວັນທີ 13 ກຸມພາ ປີ 68 ກໍຄື 2025 ເນາະ. ກ່ອນບັດໂຕນີ້ຊິເບິດເນາະ ແລະທຸກຄົນແຫຼະທີ່ວ່າເປັນມະຕິ ຄລມ ເບິດພ້ອມກັນເບິດເລີຍເນາະ ຄົນລາວເບິດພ້ອມກັນເບິດເລີຍເນາະ. ແລ້ວເພິ່ນກໍໃຫ້ກັບໄປເຮັດ MOU ເບິດເລີຍເນາະ ຄືແບບເອົາງ່າຍໃຫ້ກັບປະເທດເຮັດ MOU ເບິດເລີຍ ໃຫ້ໄປເຮັດ MOU ເບິດເລີຍນະເນາະ. ແຕ່ທີນີ້ເນາະ ກ່ອນບັດໂຕນີ້ຊິເບິດໃນປີ 2025 ເດືອນ 3 ນີ້ນະພີ່ນ້ອງ ເດືອນກຸມພານີ້ ບໍ່ນາກໍຕ້ອງໄປວິ່ງເອກະສານ ໄປແລ່ນເອກະສານກ່ອນວັນທີ 13 ກຸມພາ ປີ 68 ເນາະ. ບໍ່ນາໄປແລ່ນຕັ້ງແຕ່ປີ 2024 ປີ 67 ໃນເດືອນ 12 ໄປວິ່ງເອກະສານໃຫ້ບໍລິສັດເຂົາເຮັດ ແບບວ່າເຮັດນຳຄົນຕ່າງດ້າວເຂົາ ຕາມກົດໝາຍນະພີ່ນ້ອງ. ບາງຄົນນະວິ່ງເອກະສານຕັ້ງແຕ່ເດືອນພຶດສະຈິກາ ເດືອນທີ 11 ເນາະ ເພາະວ່າເພື່ອມັນຊິໄດ້ທັນກັບບັດເບິດພໍດີເດ້. ພໍບໍ່ນາວິ່ງເອກະສານຫຍັງເສັດປຶບເນາະ ບັດໂຕນີ້ນີ້ເບິດ ເຫັນບໍ່ພີ່ນ້ອງ? ບັດໂຕນີ້ເບິດເດີ 2025 ນະ ບັດໂຕນີ້ເນາະ ເຫັນບໍ່? ປີ 2025 ເດີ ພໍປີ 2025 ບັດເບິດແລ້ວປຶບ ບັດໂຕນີ້ໃຊ້ບໍ່ໄດ້ເນາະ ເພາະວ່າມັນເບິດແລ້ວເນາະ. ເຮົາກໍຕ້ອງໄປແລ່ນເອົາບັດ MOU ອັນນີ້ເນາະ ບັດອັນນີ້ເປັນ 2027 ເນາະ. ບໍ່ນາກໍຕ້ອງໄປຮັບຢູ່ທີ່ດ່ານໜອງຄາຍເນາະ ຫຼືວ່າໄປວຽງຈັນນັ້ນແຫຼະ ດ່ານລະຫວ່າງວຽງຈັນກັບໜອງຄາຍເນາະ. ບັດນີ້ເບິດ 2027 ເນາະ. ຄື MOU ໜຶ່ງນີ້ ເຮົາຊິຢູ່ໄດ້ ວີຊາ ເພິ່ນຊິຕີວີຊາທຳງານໃຫ້ 2 ປີເດີພີ່ນ້ອງເດີ ຕີວີຊາ 2 ປີເນາະ. ເອົາຕາມຄວາມບໍ່ນາເຂົ້າໃຈເດີ ຕາມທີ່ອົບຮົມມາເນາະ ເພິ່ນຕ້ອງອົບຮົມກ່ອນເດ້ ເຂົ້າມາເຮັດງານນີ້ ບໍ່ແມ່ນຊິວ່າເຂົ້າມາຊີ້ຊົວເດີ. ເພິ່ນຊິໃຫ້ວີຊາ 2 ປີເນາະ ແຕ່ໃບນີ້ມີກຳນົດ 4 ປີເນາະ ໝາຍຄວາມວ່າ 2 ປີນີ້ 2027 ນີ້ ເຮົາຕ້ອງໄປຕໍ່ວີຊາທຳງານຢູ່ທີ່ກົມແຮງງານຕາມຈັງຫວັດຕ່າງໆ ຄືບໍ່ນາຢູ່ກຸງເທບ ບໍ່ນາກໍໄປພື້ນທີ່ທີ່ບໍ່ນາຢູ່ ກົມແຮງງານບໍ່ນາຢູ່ເນາະ ເພິ່ນຂະຫຍາຍໄປອີກ 2 ປີ ກໍບັດນີ້ມີ 4 ປີ ຖ້າຄົບ 4 ປີປຶບ ບໍ່ນາຕ້ອງກັບບ້ານເນາະ ເຮົາຕ້ອງແລ່ນເອກະສານອີກລ່ວງໜ້າເນາະ ກັບບ້ານເພື່ອວ່າເຮັດອີກ ມາອີກລອບເນາະ. ໂອເຄບໍ່ພີ່ນ້ອງ? ນີ້ ຖ້າບັດນີ້ຢູ່ໄດ້ 4 ປີເນາະ ຖ້າເກີນ 4 ປີ ເຮົາຕ້ອງເຮັດມາອີກລອບໜຶ່ງ ຄືເບິດແລ້ວ ຄືຕໍ່ໃນເຂດບໍ່ໄດ້ ໃນຫຍັງບໍ່ໄດ້ແລ້ວ ເຮົາຕ້ອງກັບໄປຕໍ່ຢູ່ລາວ ຢູ່ດ່ານ ຢູ່ອັນນັ້ນພຸ້ນເນາະ. ໂອເຄບໍ່ພີ່ນ້ອງ? ແລ້ວທີນີ້ພີ່ເພິ່ນຖາມວ່າ ແລະ ສຳຄັນຈັ່ງໃດເນາະ? ອັນນີ້ຕາມບໍ່ນາເຂົ້າໃຈເດີວ່າ ບັດ MOU ນີ້ເປັນບັດຖືກຕ້ອງຕາມກົດໝາຍແບບ 100% ອັນອື່ນກໍ 100% ຄືກັນແຫຼະເນາະ ແຕ່ບໍ່ນາບໍ່ຮູ້ວ່າສິດມັນມີຫຍັງແດ່ໃນບັດອື່ນໆນະ ແຕ່ບໍ່ນາຮູ້ວ່າຖືກຕ້ອງຕາມກົດໝາຍເນາະ. ແຕ່ MOU ນີ້ ເຮົາສາມາດໄປເປີດບັນຊີທະນາຄານໄດ້ ໄປສາມາດແບບວ່າເຮັດໃບຂັບຂີ່ ແຕ່ບໍ່ນາບໍ່ເຮັດດອກ ໃບຂັບຂີ່ບໍ່ນາບໍ່ຢາກຂັບລົດໃນປະເທດໄທເນາະ ບໍ່ນາບໍ່ກ້າ ບໍ່ນາບໍ່ກ້າຂັບລົດໃນຖະໜົນປະເທດໄທ ຖະໜົນຫຼາຍເສັ້ນໂພດເນາະ ບໍ່ນາຈຳບໍ່ໄດ້. ກໍຄືແລ້ວກໍສາມາດສົ່ງປະກັນໄດ້ ຫຍັງໄດ້ເນາະ ເຮັດປະກັນສຸຂະພາບໄດ້ເນາະ. ໃນບັດນີ້ເນາະ ກໍເຮັດໄດ້ຫຼາຍຢ່າງເນາະ ໄດ້ໃນຫຼາຍຢ່າງເນາະ ຄ້າຍໆກັບບັດປະຈຳຕົວ ບັດປະຈຳຕົວຂອງແຮງງານຕ່າງດ້າວທີ່ບໍ່ມີສັນຊາດໄທ ເອົາງ່າຍເນາະ. ແຕ່ບໍ່ນາຊິເວົ້າຊີ້ນະເນາະ ບໍ່ແມ່ນວ່າ ໂອ້ຍ ພໍມີບັດແລ້ວ ບາງຄົນມີບັດແລ້ວຮຽກຮ້ອງນັ້ນຮຽກຮ້ອງນີ້ ມັນບໍ່ແມ່ນເນາະ ມັນບໍ່ໄດ້ເນາະ. ເຮົາຕ້ອງເຂົ້າໃຈເນາະວ່າບັດ MOU ນີ້ເປັນບັດທີ່ເຮົາເຮັດບັດຖືກຕ້ອງ ເຮັດງານຖືກຕ້ອງຕາມກົດໝາຍ, ບໍ່ແມ່ນບັດຊິມາຮ້ອງຢາກໄດ້ສິດເທົ່ານັ້ນເທົ່ານີ້, ຢາກໄດ້ສິດແບບນັ້ນແບບນີ້, ຢາກໄດ້ສ່ຳນັ້ນສ່ຳນີ້ ເທົ່ານັ້ນເທົ່ານີ້, ມັນບໍ່ແມ່ນເນາະ. ຄືແບບວ່າເຮົາມາຖືກຕ້ອງຕາມກົດໝາຍມັນກໍດີໄງພີ່ນ້ອງ, ດີແລ້ວປຶບເຮົາກໍຢູ່ແບບເຮົາ, ເຮົາເຮັດງານເທົ່າທີ່ເຮົາມີເຮັດສ່ຳນັ້ນເນາະພີ່ນ້ອງ. ລາຍການໃນບັດນີ້ເພິ່ນກໍຊິລະບຸຢ່າງຊັດເຈນເນາະວ່າ ເປັນງານໄດ້ທຸກປະເພດງານທີ່ໄມ່ມີການຫ້າມຄົນຕ່າງດ້າວເຮັດຫັ້ນນະພີ່ນ້ອງ ໃນມາດຕາ 7 ເນາະເນາະ. ເອົາງ່າຍຊະກໍຄືບັດນີ້ສາມາດ ເພິ່ນບອກວ່າສາມາດເຮັດໄດ້ທຸກງານທີ່ບໍ່ແມ່ນງານສະຫງວນຂອງຄົນໄທເນາະເນາະ ທີ່ບໍ່ໄດ້ໄປແຍ່ງອາຊີບຄົນໄທເນາະ, ເພິ່ນກໍອອກໃຫ້ຊັດເຈນເນາະເນາະ ໃນບັດນີ້ເນາະເນາະ. ເອົາງ່າຍຊະ ບໍ່ສາມາດເຮັດງານທີ່ຄົນໄທສະຫງວນໄດ້ ເອົາງ່າຍຊະເນາະ. ເພິ່ນກໍມີມາດຕາໃນມາດຕາ 7 ເນາະເນາະ. ສະນັ້ນເນາະເນາະ ຄືບ່າວນາເວົ້າໃຫ້ຟັງແຫຼະ ເຮົາເປັນຕ່າງດ້າວ ເຮົາກໍຕ້ອງຢູ່ໃນກອບກະຕິກາກົດໝາຍຂອງປະເທດບ້ານເພິ່ນເນາະເນາະ. ບໍ່ແມ່ນວ່າໄດ້ບັດມາແລ້ວ ໂອ້ ເຮັດຫຍັງກໍໄດ້ ເວົ້າສ່ຳເພິ່ນນີ້ເປັນຄົນໄທ. ຕ່າງດ້າວກໍຄືຕ່າງດ້າວເນາະເນາະ, ຄົນໄທກໍຄືຄົນໄທເນາະເນາະ. ສະນັ້ນເຮົາຕ້ອງແຍກສ່ວນອອກເນາະເນາະ. ເຮົາໄດ້ສ່ຳໃດເຮົາກໍເອົາສ່ຳນັ້ນ, ເຮົາຢ່າໄປຮຽກຮ້ອງຫຍັງຫຼາຍເນາະເນາະ. ບ່າວນາກໍຂໍອະນຸຍາດເວົ້າຕາມຕົງເນາະເນາະ. ເອົາງ່າຍຊະກໍຄື ສຳຄັນແຮງເນາະເນາະ ສຳລັບຄົນຕ່າງດ້າວເນາະ, ສຳຄັນແຮງ ເພາະວ່າຖ້າເຮົາບໍ່ມີບັດໂຕນີ້ ເຮົາກໍຜິດກົດໝາຍ. ເຮົາບໍ່ມີບັດໂຕນີ້ ເຮົາກໍຜິດກົດໝາຍ. ກໍຄືພາສະປອດນີ້ ເພິ່ນກໍຊິມີຕີວີຊາເຮັດງານໃຫ້ 2 ປີເນາະເນາະ. ເຮົາກໍຕ້ອງໄປຕີໃໝ່ເນາະເນາະ. ແຕ່ວ່າທຸກ 90 ວັນເນາະເນາະ ເຮົາຕ້ອງໄປລາຍງານຕົວດ້ວຍໃບນີ້ເນາະເນາະ. ທຸກ 90 ວັນເນາະ ທີ່ເຮົາຍັງຢູ່ໃນປະເທດໄທເນາະ ເຮົາຕ້ອງໄປລາຍງານຕົວ ຕມ ເນາະເນາະ ວ່າເຮົາຍັງຢູ່ເດີ. ເຮົາຕ້ອງໄປລາຍງານຕົວນີ້ເດີ ເດີ ຂອງບ່າວນາເນາະ ເຫັນບໍ່? ຕ້ອງໃບນີ້ເນາະເນາະ, ເຮົາຕ້ອງໄປລາຍງານຕົວທຸກ 90 ວັນ ເຮົາຕ້ອງໄປເນາະເນາະ. ໄດ້ກ່ອນ 15 ວັນເນາະ, ຖ້າເຮົາໄປກ່ອນ 15 ວັນນະໄດ້ເນາະ, ແລ້ວກໍຫຼັງ 7 ວັນເນາະ. ເພາະສະນັ້ນໂດນປັບ ໂດນປັບເດີພີ່ນ້ອງເດີ. ຖ້າວີຊາຂາດນີ້ໂດນປັບເນາະເນາະ. ອັນນີ້ຖ້າບໍ່ມີອັນນີ້ ຕ້ອງກັບປະເທດເນາະເນາະ. ສະນັ້ນສຳຄັນແຮງເນາະເນາະ. ແຕ່ທີນີ້ບ່າວນາຊິເວົ້າໃຫ້ຟັງຕອນທີ່ບ່າວນາໄປຮັບ MOU ແລ້ວກັນເນາະ. ຄືບ່າວນາໄປ 2 ຄືນ 1 ວັນເນາະເນາະ, 2 ຄືນວ່າເຮົານອນໃນລົດຫັ້ນນະພີ່ນ້ອງ. ພໍໄປຮອດດ່ານປຶບ ເຮົາຕ້ອງ ເຂົາດຳເນີນເລື່ອງເນາະເນາະ, ດຳເນີນເລື່ອງກໍຄືເຮົາຕ້ອງໄປປະທັບຕາອອກ ຕມ ຝັ່ງໄທ ແລ້ວກໍໄປປະທັບຕາອອກ ຕມ ຝັ່ງລາວ ແລ້ວກໍໄປປະທັບຕາ ຕມ ຝັ່ງລາວເຂົ້າມາ ແລ້ວປະທັບ ຕມ ຝັ່ງໄທເຂົ້າມາ. ພໍເຂົ້າມາແລ້ວປຶບ ເຮົາກໍຊິຕວດສຸຂະພາບເນາະ, ເພິ່ນກໍຊິຕວດສຸຂະພາບໃຫ້ເຮົາວ່າມີໂລກທີ່ຕ້ອງຫ້າມຫຼືບໍ່ເນາະ, ຄ້າຍກັບໂລກເລືອດ ໂລກຕິດຕໍ່ຫຍັງຈັ່ງຊີ້ນະພີ່ນ້ອງ, ທີ່ວ່າເພິ່ນໂລກຕ້ອງຫ້າມຫັ້ນນະ ເອົາງ່າຍຊະ. ກໍຢູ່ໃນດ່ານ ຢູ່ໃນສູນອົບຮົມຂອງກົມແຮງງານຂອງເພິ່ນແຫຼະ, ເພິ່ນກໍຊິເຮັດຫຼາຍໆສິ່ງຫຼາຍໆຢ່າງເບິດມື້ ເອົາງ່າຍເນາະ, ຈົນມາຮອດອົບຮົມເນາະ. ອົບຮົມເພິ່ນກໍຊິເວົ້າໃນການທີ່ແບບວ່າແຮງງານເຮົາຄວນໄດ້ຮັບເນາະ ວ່າອອກງານເຮັດແບບໃດ ປະມານວ່າປ່ຽນນາຍຈ້າງເຮັດແບບໃດ ເຮົາມີສິດຫຍັງແດ່ໃນການເຮັດງານເນາະ. ບັດ MOU ເປັນບັດແບບໃດແດ່ ເພິ່ນກໍຊິອະທິບາຍໃຫ້ເຮົາຟັງປະມານເກືອບຊົ່ວໂມງເນາະ. ອົບຮົມນີ້ເກືອບຊົ່ວໂມງເລີຍເນາະ, ຄົນນັ່ງໃນຫ້ອງກໍເຂົ້າມາທີລະເປັນເກືອບ 100 ຄົນເນາະ ມານັ່ງຟັງ. ເພິ່ນກໍຊິອົບຮົມ ເຈົ້າໜ້າທີ່ເພິ່ນກໍຊິເວົ້າໃຫ້ເຮົາຟັງເນາະ. ເຮົາຕ້ອງຕວດຍ່ຽວ ຂໍອະນຸຍາດເນາະ, ຕວດຍ່ຽວ ຕວດເລືອດ ເອັກຊະເຣເນາະ. ເຮົາຕ້ອງເຮັດທຸກຢ່າງເນາະ ຈົນແບບວ່າ ຈົນເສັດສິ້ນເບິດແລ້ວເນາະ ເພິ່ນກໍຊິໃຫ້ເຮົາໄປຖ່າຍຮູບ ປະທັບລອຍນິ້ວມື ປະທັບລອຍນິ້ວມື ສະແກນໜ້າ ຫຍັງປະມານນີ້ນະພີ່ນ້ອງເນາະ. ໜ້າເວົ້າປະມານນີ້ແຫຼະ ເວົ້າລວມໆ ໄປແບບປ້ຳລາຍນິ້ວມື ປ້ຳໆໆທຸກມື ປ້ຳມືເສັດ ປ້ຳສີ່ນິ້ວ ແລ້ວກໍໄປຢືນຖ່າຍຮູບຕົງ ເສີຍຜົມຂຶ້ນໃຫ້ເຫັນໜ້າຜາກດີໆງາມໆ. ຜູ້ຍິງກໍເອົາກິບເອົາຫຍັງອອກ ນັ່ງຕົງຈັ່ງຊີ້ ມອງກ້ອງຄ່ະ ມອງກ້ອງ ເຮົາກໍຊິຫຼຽວເບິ່ງກ້ອງໜ້ອຍໆນະພີ່ນ້ອງ. ຕຶດ ເພິ່ນກໍຊິຈຳໜ້າຈໍເຮົາໄວ້ເນາະ ໜ້າເຮົາໄວ້ວ່າ ບັກນີ້ມຶງເຮັດຫຍັງຜິດກົດໝາຍນີ້ ຖືວ່າບໍ່ລອດ ເອົາງ່າຍຊະ ຖ້າເຮັດຫຍັງຜິດກົດໝາຍນີ້ບໍ່ລອດເນາະ ອອກປະເທດບໍ່ໄດ້ ເພິ່ນແບັກລິດ ເພິ່ນຈັດການຮຽບຮ້ອຍນະ ເອົາງ່າຍຊະ. ເຂັ້ມຂຸ້ນໄດ໋ພີ່ນ້ອງເອີຍ ບໍ່ແມ່ນວ່າ ມັນບໍ່ໄດ້ແມ່ນວ່າເຮົາຊິແບບວ່າ ເຂົ້າໄປອອກມາເຮັດງານໄດ້ເລີຍ ມັນບໍ່ໄດ້ແມ່ນງ່າຍປານນັ້ນເນາະ. ເຮົາຕ້ອງຕ ກວດສຸຂະພາບ ອົບຮົມ ກວດສຸຂະພາບກໍມີຫຼາຍຂັ້ນຕອນອີກ ຄືບ່າວນາເລົ່າໃຫ້ຟັງຫັ້ນແຫຼະ ກວດຢ້ຽວ ກວດເລືອດ ເອັກຊະເຣ ຄັດກອງໂລກ ອີ່ຫຍັງຫຼາຍໆຢ່າງ ແລ້ວກໍໄປອົບຮົມສິ່ງທີ່ MOU ມັນເຮັດແນວໃດໄດ້ ແນວໃດໄດ້ແດ່ ຫຍັງປະມານນັ້ນແຫຼະເນາະ. ເອົາງ່າຍຊະກໍຄື MOU ນີ້ກະສຳຄັນກັບແຮງງານຫຼາຍເນາະ MOU ນີ້ສຳຄັນກັບແຮງງານຫຼາຍ ແລ້ວກະອົບຮົມນີ້ກະ ກ່ອນຊິອົບຮົມນີ້ກະມັນມີຫຼາຍແບບຫຼາຍ ເຮົາຕ້ອງຜ່ານກຳມະວິທີຫຼາຍໆຢ່າງ ຄືການຕວດໂລກຫຍັງທີ່ບ່າວນາເວົ້າມານັ້ນເນາະ. ທຸກສິ່ງທຸກຢ່າງກໍຕ້ອງໃຊ້ ເອີ້ນວ່າຂະບວນກົດໝາຍ ຂະບວນການກົດໝາຍ ແລ້ວກະເອີ້ນວ່າຕາມກົດໝາຍເພິ່ນເນາະ. ສະແກນນອກສະແກນໜ້າເນາະ ເຮັດນັ້ນແນວນີ້ເນາະ ຕາມ ຕມ ເລີຍເນາະ ກໍຄືສຳເລັດລຸລ່ວງເນາະ ກໍນັ່ງລົດກັບມາກໍຄືນໜຶ່ງເນາະ. ສະຫຼຸບແລ້ວບ່າວນາກໍໄດ້ມາຖືກຕ້ອງຕາມກົດໝາຍເນາະ ອີກ 2 ປີບ່າວນາກໍໄປຕໍ່ໃນເຂດທີ່ບ່າວນາຢູ່ເນາະ ຖ້າບ່າວນາຍັງຢູ່ໃນປະເທດໄທໄດ໋. ສ່ວນໃບນີ້ກໍໄປລາຍງານໂຕທຸກ 90 ວັນເນາະ. ພາສປອດນີ້ ເວລາໄປລາຍງານໂຕເພິ່ນກໍຊິຕີວີຊາໃຫ້ເຮົາ ປຶ້ງ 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 ໄປ ເພິ່ນເລີຍວ່າ ເອີ ເຮົາມາຕໍ່ບັດເລີຍໄດ໋ ເພິ່ນກໍຊິຕີໃຫ້ເຮົາ ຕີ ຕີ ຕີຕະຫຼອດເນາະ ຈົນເຮົາກັບບ້ານ ແລ້ວຖ້າກັບບ້ານປຶບ ເຮົາກໍຮັກສາສິດໄວ້ເນາະ ສ່ຳນີ້ເນາະ. ໂອເຄເນາະ ສຳລັບຄລິບນີ້ເນາະ ບ່າວນາກໍມາເວົ້າໃນຄວາມເຂົ້າໃຈຂອງບ່າວນາເນາະ ອາດຜິດພາດປະການໃດກໍຂໍໂທດຂໍອະໄພຫຼາຍເດີພີ່ນ້ອງເດີ. ເຂົ້າມາແລ້ວຢ່າລືມກົດ Subscribe ກົດຕິດຕາມເປັນກຳລັງໃຈຊ່ອງນານາເນາະ. ເຈີກັນໃໝ່ໃນຄລິບໜ້າ ສຳລັບຄລິບນີ້ບ່າວນາຂໍກ່າວຄຳວ່າ ສະບາຍດີ ສະຫວັດດີຄັບ ບາຍບາຍ.